ສະບາຍດີທຸກຄົນ ພົບກັບໂອພາດ ຖານະຈຸດຫຼັກໆ ສຽບຄືເກົ່າທຸກຄົນ. ຕອນນີ້ທຸກຄົນກໍອາດຈະສົງໄສວ່າຂ້ອຍກຳລັງຊິໄປໃສເນາະ ກໍຄືຊິເມືອນາກັບປ້າເນາະ. ນີ້ປ້າກະຍ່າງກ່ອນ ມາເທົ່າຊັ້ນ ຖືວ່າເອົາສູ້. ດຽວເຮົາຊິຣີວິວໄປເລີຍເນາະ ນຳທາງວ່າຮອດໃສ ຮອດໃສ ຫັ້ນນາ ຈຸດຫຼັກໆ. ໂອ້ຍ ມານີ້ກໍເລີຍ ຈະລົງທຸກຄົນ ນັ້ນແຫຼະ ມາໄຫຼ ເມືອນາ ກຳລັງຍ່າງເມືອນາ. ຊິໄປເອົາເປັດທຸກຄົນ ເອົາເປັດມາເຮັດແປ້ງ ໄດ້ຄວາມຄິດ. ເພາະວ່າເຮົາຈະອອກກຳລັງກາຍແບບອາກາດຮ້ອນໆ ທ່ຽງໆ ເລີຍຕອນນີ້ ກະຍັງແດດທ່ຽງໆ ຢູ່ ນີ້ທຸກຄົນ. ວ້າວ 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 ເຮົາກໍຕ້ອງຣີວິວແບບເບິ່ງທຳມະຊາດໄປນຳເນາະທຸກຄົນ. ນັ້ນແຫຼະ ເຮົາຊິຣີວິວໄປເລີຍແຕ່ລະທາງທຸກຄົນ. ນີ້ເນາະທຸກຄົນ ເສັ້ນທາງກໍເປັນທາງລັດທາງປ່າເນາະ ວ່າເຮົາຈະເດີນລັດປ່າໄປເລີຍທຸກຄົນ ຍ່າງລັດປ່າໄປ ເພາະວ່າລຸງເພິ່ນຫັ້ນລ້ຽງເປັດລ້ຽງໄກ່ຢູ່ນາທຸກຄົນ. ແລ້ວເຮົາກໍຊິໄປຫຼິ້ນນານະ ດຽວນີ້ໄປເບິ່ງສະພາບອາກາດຂອງນາເນາະ ອາດຈະໄດ້ແບບວ່າຫຼູຫຼາໝາເຫົ່າສ່ຳໃດຫັ້ນນະທຸກຄົນ. ນີ້ແຫຼະ ເພາະວ່າເຮົາຈະຍ່າງໄປເນາະ ທີ່ຈິງແລ້ວເຮົາຂີ່ລົດກໍໄດ້ນະທຸກຄົນ ເຮົາຂີ້ຄ້ານ ເຮົາຈະຍ່າງໄປ. ຕົກລົງວ່າຍ່າງກັບຂີ່ລົດໂຕໃດວ່າຂີ້ຄ້ານຫຼາຍກວ່າ? ພຸ້ນທຸກຄົນ ປາດ ວິວ ນັ້ນກໍຄືສວນກ້ວຍທຸກຄົນ ທີ່ເຮົາເຫັນຫັ້ນແຫຼະ. ນີ້ກໍຈະເປັນຄ້ອຍລົງໄປ ມັນເປັນບຸງລົງໄປນະທຸກຄົນ. ໂອ້ໂຫ ຄັນຂີ່ລົດຈັກເນາະ ກໍຈະໃສ່ເບກຢ່າງຫຼວງຫຼາຍແຫຼະ ເພື່ອທຳການເບກລາກລໍ້ລົງໄປ. ແຕ່ວ່າເຮົາຍ່າງເອົານີ້ ເຮົາຈະເພິ່ງໂຕຍັງບໍ່ໄດ້ນີ້ ຊິໄຫຼລົງນີ້ ເຫັນບໍ່? ທາງລຸ່ມກໍຈະເປັນສວນປ່າກ້ວຍເນາະ. ໂອ້ໂຫ ສວນປ່າກ້ວຍປູກສະຫຼັບປ່າຢາງ. ແລະປ້າກະຍ່າງກ່ອນເນາະ ນຳທາງເລີຍນະ ແບບເປັນໄກນຳທາງ ໄກນຳທ່ຽວນະທຸກຄົນ. ຫັ້ນນະ ຈຸດຫຼັກໆ ຫັ້ນ ນີ້ກະ ປາດ ເປັນຫຍ້າທີ່ ອີຫຍັງຫຍ້າ ຍັງບໍ່ເຄີຍເຫັນນະທຸກຄົນ. ມັນຄືມາງາມແທ້ ໂອ້ ຫຍ້າແຄມບໍ່ ຫຼືຈັ່ງໃດວະ ເຮົາບໍ່ຮູ້ນະ. ນີ້ເປັນບວກຄວາຍມັ້ງນີ້ ໜ້າຈະມີປານະ ຢູ່ລຸ່ມຫັ້ນ. ກະຍ່າງເນາະ ມັນແດດທຸກຄົນ ຕອນນີ້ເຮົາຍ່າງຟ້າວໃຫ້ມັນຮອດນະ. ຊິໂຄສະນາກັນຢູ່ນີ້ ມັນບໍ່ຮອດຈັກເທື່ອໃດ. ນີ້ເນາະທຸກຄົນ ເພາະວ່າເຂົາປິດທາງນະ ເຮົາຈຳເປັນຕ້ອງໄດ້ລອດ ລ້ຽງໝາກຈັບ ຕະກຽກຕະກາຍ ລອດຍາກພໍສົມຄວນ. ໂອ້ຍ ຟ້າ ເອົ້າ. ມາເບິ່ງເຮົານີ້ຊິລອດໄດ້ຫຼືບໍ່ນີ້ ເບິ່ງເອົາ ພະເອກຢູ່ແລ້ວນະທຸກຄົນ. ໂອ້ຍ ສູງກູ ເນາະ ກັນດານຊະເຫຼືອເກີນ ໄປບໍ່ໄດ້ກໍເຈີແຕ່ກັນດານທຸກຄົນ. ຄືວ່າມາແຕ່ ຄືວ່າອ້າຍໄປຫາບ້ານນີ້ກໍກັນດານເນາະ ເສັ້ນທາງກໍບໍ່ໃຫ້ເວົ້າແນ່ ຍາກກວ່ານີ້ທຸກຄົນ ແຕ່ເຮົາກໍຜ່ານມັນມາໄດ້ຫັ້ນນະ. ມັນສຸດຍອດນະ ຫັ້ນນະ ຈຸດຫຼັກໆ ຫັ້ນ. ຫຼັງຈາກທີ່ວ່າເຮົາຍ່າງມາໄດ້ສັກພັກແລ້ວ ກໍຄືໜອງ ຄືຊິໜອງປານະທຸກຄົນ. ທາງນີ້ກໍເປັນໄຮ່ນາທີ່ວ່າເຂົາກ່ຽວເຂົ້າຄືຊິແລ້ວແລ້ວເນາະ ເຂົາແລ້ວແລ້ວນະ ເຂົາປູກເຂົ້າຫຍັງຮຽບຮ້ອຍແລ້ວ. ຖ້າຂາຍປາໜອງກວ້າງເລີຍທຸກຄົນ ອາດຈະມີປາ. ຫັ້ນນະ ຈຸດຫຼັກໆ ຫັ້ນເນາະ. ມົວແຕ່ໂຄສະນາຢູ່ນີ້ທຸກຄົນ ບໍ່ທັນເຂົາຈັກເທື່ອດອກ ຍ່າງໄປກ່ອນເລີຍ ເປັນເທົ່າໃດແມັດແລ້ວທຸກຄົນ. ກະຈັ່ງຊັ້ນແຫຼະ ທາງໜ້ານີ້ກໍມີຖຽງນະ ຖ້າເບິ່ງເນາະ ທາງໜ້າມີຖຽງ. ເອົ້າ ບໍ່ທັນຮອດຊະບໍ່ນີ້ ບໍ່ແມ່ນເນາະ ຖຽງເຂົານະທຸກຄົນ ບໍ່ແມ່ນຖຽງເຂົາ ຄິດວ່າຫຼັງນີ້ບໍ່ແມ່ນ ໄປອີກ ໄປອີກເນາະ ຕ້ອງເດີນຕໍ່ໄປນະທຸກຄົນ ມັນບໍ່ໄດ້ງ່າຍນະທຸກຄົນ. ຖືວ່າເຮົາມາຫາປະສົບການແບບວ່າຕາມທຳມະຊາດນະ ແບບແດດເທິງຟ້າກະຕ້ອງໄປນະ ໃຫ້ມັນເຖິງຈຸດໝາຍ. ທາງໜ້າກະເປັນສວນຢາງເນາະ ນີ້ສວນຢາງທຸກຄົນ ສວນຢາງພາລາ. ຕອນນີ້ເຮົາກະຍ່າງມາ ເຂົ້າມາໃນສວນປ່າຢາງທຸກຄົນ. ນີ້ກໍຄືຮອຍຢາງ ບໍ່ເຄີຍເຫັນຈັກເທື່ອເນາະ. ຢາງພາລາເປັນແບບໃດ ນີ້ແຫຼະ ນີ້ຄືສວນຢາງທຸກຄົນ. ນຳມາ ນຳມາ ແລ້ວເຮົາຈະຕ້ອງຜ່ານສວນຢາງເນາະ ເຂົ້າໄປທີ່ນາຂອງ ນາບໍ່ວະ ເຂົ້າໄປທີ່ນາຂອງລຸງນະທຸກຄົນ. ເຮົາຕ້ອງຍ່າງຜ່າສວນຢາງເຂົ້າໄປເນາະ ແບບບໍ່ ຄີຍເຫັນນະທຸກຄົນ ເກີດມາໃນຊີວິດຄັ້ງແລກເນາະ ທີ່ວ່າເຫັນສວນກົກ ກົກຢາງນະ ໄດ້ເຫັນສວນຢາງກະຄັ້ງແລກໃນຊີວິດແຫຼະ. ກໍພາທຸກຄົນຍ່າງເບິ່ງນີ້ ທາງໜ້ານີ້ ຊິປິ່ນກ້ອງໃຫ້ເບິ່ງ ເຂົາກຣີດຢາງໝົດແລ້ວດຽວນີ້ ແຕ່ລະອັນກໍເຕັມໆໆ ເຕັມໆ ນີ້ ຄືກົກຢາງນະ ໃກ້ຊິຮອດຫຼືບໍ່ໃກ້ຊິຮອດກໍບໍ່ທັນຮູ້ນະ ຄືວ່າປ່າເປັນໄກນຳທາງນະ ແຕ່ກໍຍັງຄືຍັງຊິໃກ້ແຫຼະ ເບິ່ງລັກສະນະນີ້ ດົງຂອງກົກຢາງນີ້ກໍຄືວ່າຍັງຕຶບຢູ່ ບໍ່ທັນຫວິດຈັກເທື່ອແຫຼະ ຕາມເບິ່ງນີ້ນະ. ໂທ້ໆໆ ຫັກຊະແລ້ວເນາະ ຫັກຊະເນາະ ປອກ ໂຕນີ້ກໍຊິເປັນ ໂອ້ ເພີ່ມຍອດວິວໃຫ້ບໍ່ຈັກເນາະ ນີ້ ຕົກລົງເຮົາຊິເມືອນາບໍ່ ຫຼືວ່າເຮົາຊິມາສຳຫຼວດຕົກກົກຢາງວ່ານີ້ຮະ? ຕົກລົງເຮົາຊິເມືອນານະທຸກຄົນ ແຕ່ເຮົາກະຈຳເປັນເນາະ ມັນຜ່ານກົກຢາງ ເຮົາບໍ່ເຄີຍເຫັນ ເຮົາກໍຕ້ອງແບບສຳຫຼວດ ຍ່າງສຳຫຼວດແດ່ຈັກໜ້ອຍໜຶ່ງ ບໍ່ຮອດໃສດອກມື້ນີ້ນີ້ ພຸ້ນ ປ້າກໍໄປກ່ອນແລ້ວເນາະ ບໍ່ເຫັນວີ່ແວວແລ້ວຕອນນີ້. ຫຼັງຈາກທີ່ວ່າເຮົາຜ່ານສວນຢາງມາເປັນທີ່ຮຽບຮ້ອຍແລ້ວ ກໍຕ້ອງມາຜ່ານ ຫຍັງວະ ສວນຫຍັງ ກໍໄຜ່ເນາະ ງາມນະ. ປ່າໄຜ່ນີ້ແຫຼະ ບ້ານເຂົາເອີ້ນປ່າໄຜ່ນະ. ໄມ້ອີສັງປ່າເຂົາເອີ້ນນີ້? ໄມ້ຊອດ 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 ມັນຊື່ແຮງນະ ແບບຊື່ກວ່າໄມ້ສັງໄພອີກ. ອາດຈະໄດ້ປ່າ ເຮົາຊິໄປໃສຕອນນີ້ນີ້? ຫຸ້ມໜ້າຫຸ້ມຕາ ບໍ່ເຫັນໜ້າເຫັນຕາເລີຍ. ໄປນາ ຊິໄປນາ. ໄປນາ ອັນນີ້ຜ່ານປ່າໂຄງການ ອັນນີ້ນະ. ຈຸດປະສົງທີ່ເຮົາຊິໄປນານີ້ ເຮົາຊິໄປເຮັດຫຍັງ? ໂອ້ ຈະເອົາເປັດເຮັດເລືອດແປງ. ປາດໂທ້ ທຸກຄົນ ເຮົາຊິເອົາເປັດເຮັດເລືອດແປງເນາະ ຊິຣີວິວໃຫ້ທຸກຄົນເບິ່ງຕອນທີ່ເຮົາເຮັດເລືອດແປງວ່າຊັ້ນ. ເຮົາຊິເອົາເປັດເນາະ ໄດ້ຍິນຂ່າວວ່າຢູ່ນານີ້ລຸງລ້ຽງເປັດຫຼາຍວ່າຊັ້ນ ຈັກແມ່ນຫຼືບໍ່ ຫຼືວ່າເຂົາຕົວະເຮົາບໍ່ ຫຼືຈັ່ງໃດ ເຮົາກໍບໍ່ຮູ້ ແຕ່ເຮົາຕ້ອງຍ່າງ ອົດທົນຍ່າງໃຫ້ມັນຮອດກ່ອນນະທຸກຄົນ. ແຕ່ຕອນນີ້ຂ້ອຍຈະຕັ້ງໃຈຍ່າງແຫຼະ ຂ້ອຍຣີວິວໄດ້ຮູ້ສຶກວ່າມັນຊ້າເນາະທຸກຄົນ ຂ້ອຍຍ່າງຊ້າເກີນໄປ ຫຼືວ່າປ້າເປັນໄກນຳທ່ຽວນີ້ເພິ່ນຍ່າງກ່ອນ ຂ້ອຍກະເທີວ່າຈົນຊິໄດ້ແລ່ນນຳນະທຸກຄົນ ມັນບໍ່ທັນ ເພາະວ່າເພິ່ນເປັນໄກນຳທ່ຽວທີ່ຊຳນານພື້ນທີ່ນະທຸກຄົນ. ໄປ ຍ່າງໂຄສະນາຢູ່ບໍ່ຮອດໃສນະທຸກຄົນ. ໄປໆໆ ດຽວໄປຮອດນາເຮົາຊິຣີວິວໃຫ້ທຸກຄົນເບິ່ງອີກເທື່ອໜຶ່ງຫັ້ນນະ ຈຸດຫຼັກໆຫັ້ນ. ຫຼັງຈາກທີ່ວ່າເຮົາຍ່າງມາກະເປັນເວລາປະມານ ກິນເວລາໄປຢູ່ປະມານ 20-30 ນາທີນະທຸກຄົນ. ຕອນນີ້ກະຮອດເປັນທີ່ຮຽບຮ້ອຍແລ້ວ ຄືທາງໜ້າ ໂອ້ ທຸກຄົນ ນີ້ກະແມ່ນປ່າຢາງແຫຼະ ທີ່ເຂົາກຳລັງປູກເນາະ ທີ່ສວນຢາງຂອງລຸງເອງ ໜ້າຊິແມ່ນຂອງລຸງເອງນະທຸກຄົນ. ນັ້ນທຸກຄົນ ຖຽງຢູ່ທາງໜ້າ ຮອດແລ້ວທຸກຄົນ ເຮົາຊິໄດ້ລົງໄປເບິ່ງ. ໂອ້ ຮອດແລ້ວທຸກຄົນ. ຕອນນີ້ລຸງເພິ່ນກະຢູ່ຖຽງຜູ້ດຽວເນາະ ເພາະວ່າເພິ່ນຈະຕ້ອງລ້ຽງແບ້ຂອງເພິ່ນນະ. ໝາກະເຫົ່າຕ້ອນຮັບເຮົານະທຸກຄົນ. ໝາເຫົ່າຕ້ອນຮັບແຫຼະ ຫວັງວ່າມັນຄືຊິບໍ່ແລ່ນມາກັດເຮົານະ. ພຸ້ນທຸກຄົນ ດຽວເຮົາຊິປິ່ນກ້ອງໃຫ້ທຸກຄົນເບິ່ງທາງໜ້າ ມີງົວມີແບ້ນະທຸກຄົນ ເປັນແບບຢູ່ແບບກັບທຳມະຊາດນະ ແບບຊິວໆນະທຸກຄົນ. ເຮົາກໍມັກແບບຢູ່ກັບທຳມະຊາດ ແບບມັນສະຫງົບດີນະ ບໍ່ຢູ່ໃນເມືອງມັນວຸ່ນວາຍນະ. ເຮົາກໍຄັນຢູ່ກັບທຳມະຊາດຊິຄືແບບ ຊິແບບຜ່ອນຄາຍສະບາຍໃຈນະທຸກຄົນ. ນີ້ກໍຄືຖຽງຂອງລຸງເຮົາເນາະ ທີ່ເພິ່ນຢູ່ເນາະ. ນັ້ນກໍໝາທີ່ລາວລ້ຽງເນາະ ກໍເຫົ່າຕ້ອນຮັບເຮົາ. ສະບາຍດີ ສະບາຍດີ ເຫົ່າຕ້ອນຮັບເຮົາ. ໝາເຫົ່າຕ້ອນຮັບທຸກຄົນ. ຫວັງວ່າມັນຄືຊິບໍ່ແລ່ນມາໃສ່. ສະບາຍດີ ສະບາຍດີ. ໂອ້ຍ ຊິແລ່ນມາໃສ່ກູ. ແນ່ ເກັ່ງຊະເຫຼືອເກີນ. ບໍ່ຈື່ແລ້ວແລ່ນມາໃສ່ ບໍ່ຕອນອັດໜ້າຢູ່ບໍ່ຈື່. ນັ້ນແຫຼະ. ເຮັດຫຍັງນີ້ລູກ? ນີ້ກໍຄືສວນຢາງພາລາຂອງລຸງເຮົາເນາະ ກວ້າງໄດ໋ທຸກຄົນ. ປະມານຈັກເຮັກຕານີ້ ໄດ້ເນາະ ເຮັກຕາໜຶ່ງເນາະປ້າເນາະ ເຮັກຕາປາຍ. ນີ້ ທາງລຸ່ມນີ້ກໍເປັນນາ ທົ່ງນາ. ໂອ້ ປະມານເຮັກຕາປາຍ 2 ເຮັກຕາໄດ້. ນັ້ນກໍຈະແມ່ນລົກໄກ່. ດຽວເຮົາຊິພາທຸກຄົນຍ່າງໄປເບິ່ງເນາະ ທາງໜ້ານີ້ ໜ້າຈະແມ່ນລົກໄກ່ນະ. ຕອນນີ້ເຮົາກໍລົງມານາເປັນທີ່ຮຽບຮ້ອຍເນາະທຸກຄົນ. ກະທົ່ງນາທີ່ວ່າກ່ຽວເຂົ້າແລ້ວນະ ທາງລຸ່ມນີ້ ທາງພຸ້ນກະຍັງໜ້ອຍໜຶ່ງທີ່ວ່າກ່ຽວບໍ່ທັນແລ້ວ ຈັກຊິແມ່ນທົ່ງນາເພິ່ນຫຼືບໍ່ ຂ້ອຍກໍບໍ່ຮູ້ນະ ຂ້ອຍບໍ່ທັນໄດ້ຖາມລາວ. ນັ້ນຄືຖຽງທີ່ວ່າໝ່ອງເຮົາຢືນ ແລ້ວກະເຮົາຖ່າຍລົງມາເບິ່ງຢານີ້ເນາະ. ເປັນທິວທັດທຳມະຊາດທີ່ວ່າສວຍງາມຫັ້ນນະ ຈຸດຫຼັກໆ. ນີ້ກໍເປັນກົກອີ່ສັງວະທີ່ວ່າຊື່ຈັດອີ່ແຫຼະ. ສ່ວນຫຼາຍເຮົາຈະເຫັນກົກໄມ້ປະເພດທີ່ວ່າຊື່ນະທຸກຄົນ. ເຮົາເຫັນອີ່ສັງກັບປະເພດທີ່ແບບມັນງາມໄປເບິດນະ ມັນຊື່ ເພາະວ່າເຮົາບໍ່ເຄີຍເຫັນເນາະ. ເຮົາກໍມາເຫັນມັນກໍເປັນແບບ ໂອ້ ມັນຕຶງຕາຕຶງໃຈຫັ້ນນະ. ນັບແຕ່ກົກໄຜ່ກໍຍັງຊື່ຈັດເລີຍນະ ແບບເຂົາປູກເອົາ ທີ່ແທ້ມັນເກີດຈາກທຳມະຊາດເດ້ທຸກຄົນ. ນີ້ກໍໄມ້ແບບວ່າເຂົາປູກ ບໍ່ແມ່ນປູກເດ້ ເກີດຈາກທຳມະຊາດເນາະ ກະເກີດຂຶ້ນມາແລ້ວກໍຮັກສາອະນຸລັກເອົາ. ຊື່ຈັດທຸກຄົນ. ຕອນນີ້ເຮົາກຳລັງຊິໄປເອົາເປັດເນາະ ຈັກຢູ່ບ່ອນໃດກໍບໍ່ຮູ້ວ່າເປັດມັນຢູ່ບ່ອນໃດ. ຕອນນີ້ລຸງກຳລັງຍ່າງມາ ກຳລັງຍ່າງຂຶ້ນມາ ຈັບເປັດໄປເຮັດແປງຕອນແລງນີ້ ແລ້ວວ່າເອົາໄມ້ມາຊິໄປຂ້ອງເປັດ ກັນເປັດວ່າຊັ້ນ. ມາໂຕນັ້ນຫັ້ນບໍ່ແມ່ນນາຈະບໍ່ປະ ຢູ່ລຸ່ມ. ໂອ້ ໂຕກ່ຽວບໍ່ທັນແລ້ວ ຍັງໜ້ອຍໜຶ່ງ ເດ້ ຍັງໜ້ອຍໜຶ່ງ ຂອງເຂົາ ເດ້ ຈຸ່ມໜ້ອຍໜຶ່ງ. ໂອ້ໂຫ. ເອົາ ເຮັດໄປບາດນີ້. ວ້າວ ເທີເກັ່ງຈິງໆ ຍົກນິ້ວໃຫ້ເລີຍ. ນີ້ທຸກຄົນ ນັ້ນແຫຼະ ເປັດທີ່ວ່າເປົ້າໝາຍຂອງເຮົາຢູ່ລຸ່ມແຫຼະ ຮຽບຮ້ອຍ ຍັງລອຍນ້ຳຢູ່ ເປົ້າໝາຍຂອງເຮົາເນາະ ແຫຼະທຸກຄົນ. ຊູມເຂົ້າໄປເບິ່ງ ມາ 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 ອີຫຼ້າ ຂຶ້ນຝັ່ງໄວ້ ຂຶ້ນຝັ່ງ. ເດ້ ສອງໂຕ ແມ່ນບໍ່ ໂຕນີ້ບໍ່ ເປົ້າໝາຍ ມັນບໍ່ສອງໂຕໄດ໋ທຸກຄົນ ເປັນແຖວຮັບຊາບຢູ່ນີ້. ຕິດ ເຮົາເຫັນແຕ່ສອງໂຕຢູ່ລຸ່ມຫັ້ນນະ. ນີ້ແຫຼະເປົ້າໝາຍຂອງເຮົາມື້ແລງທຸກຄົນ. ຈັກໂຕໃດນໍ ເລືອກໂຕກ່ອນນາ ຈັກບາດ. ທາງດ້ານຫຼັງຂອງເຮົານີ້ກໍແມ່ນໜອງສະ ທີ່ວ່າເປັດກຳລັງລອຍຫຼິ້ນຢູ່ທຸກຄົນ. ນີ້ຄືເປົ້າໝາຍຂອງເຮົາແຫຼະ. ນັ້ນກໍຄືຫົວໜ້າຜູ້ທີ່ມາສຳຫຼວດການ ຊິໄປທຳເມນູແນະເນາະ ເປົ້າໝາຍ ປ້າ. ວິຊາການຂອງເຮົາກະທຳການຈັບເປັດຕົວນີ້ ຈະຕັ້ງກ້ອງໄວ້ເນາະ. ເພິ່ນຈະເອົາເຂົ້າເປືອກມາ ລໍໃຫ້ມັນຂຶ້ນຝັ່ງ ແລ້ວກໍທຳການຈັບ ກັບມັນກໍຄຸ້ນນະທຸກຄົນ. ນີ້ແຫຼະເປົ້າໝາຍຂອງເຮົາ. ຈັບເລີຍ ຈັບເລີຍວ່າຊັ້ນ. ເອົາໂຕໃຫຍ່ໆເດີລູກ. ນັ້ນ ໄດ້ແລ້ວທຸກຄົນ ໄດ້ແລ້ວ. ນີ້ທຸກຄົນ ໄດ້ຮຽບຮ້ອຍແລ້ວເນາະ ເຮົາຊິໄດ້ຊື້ເມືອຕອນແລງ. ເນາະທຸກຄົນ ເຮົາກະ ຫຼັງຈາກທີ່ວ່າເຮົາໄປເອົາເປັດມາເປັນທີ່ຮຽບຮ້ອຍແລ້ວກະ ທຳຍັງຂົ້ວຢູ່ເນາະ ບໍ່ທັນເຮັດ ແລ້ວເຮັດແລ້ວເນາະ ເຮົາຊິຣີວິວໃຫ້ທຸກຄົນເບິ່ງອີກເທື່ອໜຶ່ງ. ຕອນນີ້ແມ່ຄົວເພິ່ນກຳລັງທຳການປຸງແຕ່ງຢູ່ ໃສ່ເລືອດແປງ ຕົວບໍ່ທັນເຮັດ ແຕ່ວ່າເລືອດແປງ ກຳລັງເຮັດໃຫ້ການເນາະທຸກຄົນ.